ສະບາຍດີພີ່ນ້ອງ, ມື້ນີ້ມາເບິ່ງການຖັກຝອຍ ຖັກໄມ້ກວາດເນາະ, ຖັກຝອຍ ຖັກໄມ້ກວາດດອກແຂມ. ກ່ອນອື່ນເຮົາເອົາມາເຮັດເປັນກຳນ້ອຍໆແບບນີ້ເນາະ. ເຮົາຈີກດອກແຂມອອກມາຈາກລຳຂອງມັນ ແລ້ວກໍມາເຮັດເປັນດິ້ວນ້ອຍໆແບບນີ້. ຊິວ່າກຳມັນກໍແມ່ນເນາະ ແຕ່ວ່າມັນເປັນກຳນ້ອຍ. ເຮັດປະມານ 13 14 ອັນເນາະ. ອັນນີ້ເລີ່ມຕົ້ນການຖັກ ເຮົາກໍເຮັດແບບນີ້ເນາະ, ເອົາເຊືອກມາມັດຖັກ ມັດຫຍັກເຂົ້າໄປແບບນີ້. ເລີ່ມກຳທີໜຶ່ງນີ້ເນາະ, ເຮົາກໍກ່ຽວມາແບບນີ້ ແລ້ວກໍໃຊ້ເຫຼັກແທງເນາະ, ໃຊ້ເຫຼັກສີມາແທງ ແທງນຳທາງໃຫ້ມັນເປັນຮູເຊາະໄດ້ງ່າຍ, ແທງແບບນີ້ເນາະ. ນີ້ເຮົາຈົ່ງວາງວົງມົນໄວ້ສ່ຳນີ້ເນາະ, ແລ້ວເຮົາກໍເອົາກຳໄມ້ມາສອດເຂົ້າ ແລ້ວເຮົາກໍດຶງ ສອດເຂົ້າດຶງ. ອັນນີ້ເປັນກຳທີສອງແລ້ວເນາະ. ບາດນີ້ເຮົາແທງອີກເນາະ, ແທງທາງສັນມັນ ທາງກົງກັນຂ້າມທີ່ເຮົາໃສ່ເມື່ອກີ້ນີ້ເນາະ. ອັນນີ້ເຮົາແທງທາງສັນເນາະ. ໂຕນີ້ແມ່ນເຮົາຈະດຶງເນາະ, ໂຕນີ້ເນາະ ເຮົາບໍ່ໄດ້ໃສ່ ເຮົາຕ້ອງດຶງ ດຶງໃຫ້ມັນແໜ້ນ ໂຕນີ້ເນາະ. ແລ້ວກໍກ່ຽວລົງມາທາງລຸ່ມ ແລ້ວກໍມາແທງເບື້ອງທີ່ເຮົາຕື່ມນີ້ ເບື້ອງທີ່ເຮົາຖັກ ໂຕນີ້ເນາະ. ອັນນີ້ແມ່ນເບື້ອງທີ່ເຮົາຖັກ ເບື້ອງທີ່ເຮົາຕື່ມແຂມນະ, ເບື້ອງທີ່ເຮົາຕື່ມດອກແຂມໃສ່. ເຮົາດຶງມາໄວ້ເປັນບ່ວງເປັນວົງມົນປະມານສ່ຳນີ້ນີ້ ເຮົາກໍເອົາດອກແຂມທີ່ເຮົາເຮັດເປັນກຳນ້ອຍໆ ກຳເລັກໆນະໃສ່ເນາະ, ແລ້ວເຮົາກໍດຶງ ດຶງເຊືອກຖັກນີ້ໃຫ້ມັນແໜ້ນ. ໃສ່ເທົ້າໃສ່ຕີນຢຽບດຶງເນາະ. ຫຼັງຈາກນີ້ເຮົາກໍວຽນມາແບບນີ້ ມາແທງທາງສັນ ເບື້ອງທີ່ເຮົາບໍ່ໄດ້ຕື່ມແຂມ ເບື້ອງນີ້ເນາະ, ເບື້ອງນີ້ແມ່ນເຮົາບໍ່ໄດ້ຕື່ມແຂມ. ເຮົາຈະຖັກອ້ອມ ຖັກອ້ອມທາງສັນນີ້ໄວ້ ເພື່ອບໍ່ໃຫ້ມັນຫຼຸດອອກ ເພື່ອໃຫ້ມັນແໜ້ນເນາະ. ຮອດຕອນນີ້ເຮົາກໍດຶງ. ອັນນີ້ໃສ່ຖົງມືກ່ອນເນາະພີ່ນ້ອງ, ໄດ້ໃສ່ຄວາມແຮງ ມັນເຈັບມື ຈະໃສ່ຖົງມືໃຫ້ມັນດຶງ ດຶງແລ້ວກໍດຶງອ້ອມມາທາງລຸ່ມ ແລ້ວກໍມາແທງຫວ່າງນີ້. ເບື້ອງນີ້ແມ່ນເບື້ອງທີ່ເຮົາຖັກ ເບື້ອງທີ່ເຮົາຕື່ມດອກແຂມໃສ່ເບື້ອງນີ້ເນາະ. ເຮົາດຶງລົງມາໃຫ້ມັນເປັນວົງມົນນ້ອຍໆສ່ຳນີ້ ແລ້ວເຮົາກໍເອົາດອກແຂມ ດິ້ວດອກແຂມນີ້ ຫຼືວ່າມັນເປັນກຳນ້ອຍກໍວ່າແມ່ນເນາະ, ກຳດອກແຂມນີ້ມາໃສ່ ໃສ່ແລ້ວກໍດຶງ. ຕົວນີ້ເຮົາດັດເນາະ, ດັດໃຫ້ມັນໂກ່ງ ດັດໃຫ້ມັນໂກ່ງໜ້ອຍໜຶ່ງ. ຫຼັງຈາກນີ້ເຮົາກໍດຶງ ດຶງໃຫ້ມັນແໜ້ນ ເຮົາດຶງໃຫ້ມັນແໜ້ນດີ. ແລ້ວເຮົາກໍມາແທງເບື້ອງນີ້ເນາະ, ເບື້ອງກົງກັນຂ້າມກັນນີ້ ແທງດຶງຕົວນີ້ຫັ້ນ ບໍ່ໄດ້ໃສ່ແຂມ, ແທງແລ້ວກໍດຶງໃຫ້ມັນແໜ້ນ ແລ້ວກໍກ່ຽວມາທາງນີ້ ກ່ຽວມາທາງລຸ່ມ ແລ້ວກໍມາແທງບ່ອນນີ້. ແທງບ່ອນນີ້ແລ້ວແມ່ນເຮົາສອດເຊືອກຖັກເຂົ້າ ແລ້ວກໍບ່ອນນີ້ເຮົາຕ້ອງໄດ້ຕື່ມແຂມ ຕື່ມດອກແຂມເຂົ້າໄປແບບນີ້ ຕື່ມດອກແຂມເຂົ້າໄປແບບນີ້ ຕື່ມເຂົ້າໄປແລ້ວກໍດຶງ ດຶງເຊືອກຖັກນະເຂົ້າໃຫ້ມັນຮັດແໜ້ນເນາະ, ດຶງແຮງໆແບບນີ້. ແລ້ວເຮົາມາແທງດ້ານກົງກັນຂ້າມກັນນີ້ອີກ. ດ້ານກົງກັນຂ້າມ ຫຼືວ່າເບື້ອງສັນມານີ້ ເຮົາຈະບໍ່ໄດ້ໃສ່ແຂມເນາະ, ເຮົາດຶງໃຫ້ມັນແໜ້ນ ໃຫ້ມັນແໜ້ນ ຖັກໄປແບບນີ້ເນາະ, ດຶງໃຫ້ມັນແໜ້ນ. ຫຼັງຈາກນີ້ເຮົາກໍແທງເບື້ອງທີ່ເຮົາຖັກ ເບື້ອງທີ່ເຮົາໃສ່ແຂມບາດນີ້. ເຮົາກໍສອດສາຍເຊືອກນີ້ເຂົ້າໄປ ແລ້ວກໍເອົາແຂມນີ້ໃສ່ ໃສ່ຫຍັບລົງມາເທື່ອລະໜ້ອຍເນາະ, ໃສ່ລາຍໆລົງມາ ຫຍັບລົງມາເປັນລຳດັບເທື່ອລະໜ້ອຍ. ມາລຽງກັນມາແບບນີ້ເນາະ. ຂັ້ນຕອນນີ້ແມ່ນເຮົາລັດມາຂັ້ນຕອນສຸດທ້າຍແລ້ວເນາະ. ມາຮອດກຳທີ 14 ແລ້ວ ເຮົາເຮັດເປັນດິ້ວແຂມໄວ້ 14 ດິ້ວ ຫຼືວ່າ 14 ກຳເນາະ. ມາຮອດອັນສຸດທ້າຍແລ້ວ ເຮົາກໍມາຖັກ ຫຍັກໄວ້ແບບນີ້ ຕຶງໄວ້ແບບນີ້ຄືເກົ່າເນາະ. ເຮົາຕ້ອງຖັກສອງລອບໂດຍທີ່ວ່າບໍ່ໄດ້ໃສ່ແຂມ. ກ່ຽວມາແບບນີ້ກໍຖັກສອງລອບ. ຫຼັງຈາກມັນແໜ້ນຊ່ຳນີ້ກໍພໍເນາະ. ຫຼັງຈາກນີ້ເຮົາກໍຕອກໄມ້ນ້ອຍອັນໃສ່ທາງໃນນັ້ນ ແລ້ວເຮົາມາຕັດສົ້ນແຂມນີ້. ເຮົາຕອກໄມ້ໃສ່ເພື່ອໃຫ້ເຮົາຕັດງ່າຍ. ຕອກໄມ້ໃສ່ບ່ອນທີ່ເຮົາໃສ່ດ້າມໃສ່ຄັນໄມ້ກວາດນີ້ ເຮົາຕອກໃສ່ ແລ້ວເຮົາກໍມາປາດ ເຮົາມາປາດມາຕັດສົ້ນແຂມນີ້ອອກ. ເຮົາຕອກໄມ້ໃສ່ມັນຈຶ່ງປາດງ່າຍ. ປາດອອກແບບນີ້ແລ້ວເຮົາກໍດຶງໄມ້ນັ້ນອອກ ດຶງໄມ້ນັ້ນອອກແລ້ວເຮົາກໍເອົາກ້ານໄມ້ຟອຍມາໃສ່ ຫຼືວ່າດ້າມໄມ້ກວາດນະມາໃສ່ແບບນີ້ເນາະ ມາໃສ່ສຽບເຂົ້າໄປ ສຽບແທງເຂົ້າໄປ ເຂົ້າໄປໃຫ້ມັນເລິກໆເນາະ ມັນແໜ້ນ. ແລ້ວເຮົາກໍມາຕຳເນາະ ນີ້ເຮົາກໍມາຕຳລົງແບບນີ້ ຕຳລົງ ກະເທາະລົງ ຕຳລົງໃຫ້ມັນແໜ້ນເນາະ. ຖ້າວ່າມັນແໜ້ນດີແລ້ວ ເຮົາກໍມາມັດຕື່ມອີກ ມັດຕື່ມອີກໃສ່ບ່ອນນີ້. ບ່ອນດ້າມໄມ້ກວາດນັ້ນ ເພິ່ນຈະບັກເຮັດຕະຂໍໄວ້ ເຮັດເປັນຕະຂໍໄວ້ເນາະ. ມີບາງຄົນເພິ່ນກໍເຈາະຮູ ສີ່ຮູດ້າມໄມ້ກວາດນັ້ນ ແລ້ວເອົາເຊືອກຫ້ອຍເຂົ້າໄປໃນຮູນັ້ນ. ມີບາງຄົນເພິ່ນກໍເຮັດເປັນຕະຂໍໄວ້ເລີຍ. ອັນນີ້ແມ່ນເອົາເຫຼັກມາແທງບ່ອນສາຍຈ່ອງອັນນີ້ ແທງສອງຟາກເນາະ ແທງ ມັນບໍ່ຢາກເຂົ້າປານໃດ ມັນແໜ້ນ ແທງສອງຟາກ ແລ້ວກໍສອດເຊືອກຖັກນີ້ເຂົ້າໄປເນາະ ເຮັດເປັນສາຍຈ່ອງ ດຶງຂຶ້ນມາຫາບ່ອນຕະຂໍໄວ້ນີ້ ບ່ອນເປັນຕະຂໍນີ້ ດຶງຂຶ້ນມາກ່ຽວກັນ ກ່ຽວກັນເຂົ້າໄປແບບນີ້ກັບຕະຂໍແບບນີ້ ກ່ຽວເຂົ້າໄປແລ້ວກໍເອົາລົງໄປຖັກອີກ ເອົາລົງໄປສອດຢູ່ລຸ່ມນັ້ນອີກ. ເຮັດແບບນີ້ຈັກສອງສາມລອບເນາະ ສອງລອບສາມລອບ ໃຫ້ມັນມີສາຍຈ່ອງ ໃຫ້ມັນໄດ້ຫຼາຍເສັ້ນແດ່ເນາະ ເພື່ອຄວາມແໜ້ນໜາ ເພື່ອບໍ່ໃຫ້ມັນຫຼຸດອອກ. ຕອນນີ້ເຮົາເກັບສົ້ນຕອກ ເກັບສົ້ນເຊືອກຖັກນີ້ ສົ້ນເຊືອກຖັກນີ້ເຮົາເກັບເຂົ້າແບບນີ້ເນາະ. ສົ້ນທີ່ມັນເຫຼືອເຮົາກໍຕັດອອກໄດ້ເລີຍ ຫຼືເຮົາບໍ່ຢາກຕັດ ເຮົາກໍເກັບເຂົ້າໄວ້ຢູ່ໃນນີ້ ເຮົາເກັບເຂົ້າໄວ້ຢູ່ໃນນີ້ ເວລາເຮົາໃຊ້ງານເທື່ອໜ້າກໍສະບາຍເນາະ. ເກັບເຂົ້າໄວ້ແບບນີ້ ອັນນີ້ກໍຖືວ່າສຳເລັດພີ່ນ້ອງ ການຖັກໄມ້ກວາດດອກແຂມເນາະ ຖັກໄມ້ກວາດ ຫຼືວ່າຟອຍກວາດເຮືອນ ສຳເລັດພີ່ນ້ອງ. ອັນນີ້ເພິ່ນກໍໄດ້ຖັກແລ້ວແລ້ວນີ້ເນາະ ມັນມີໄມ້ກວາດທາງໝາກພ້າວເດ້ ໄມ້ກວາດກ້ານໝາກພ້າວ ແລ້ວກໍໄມ້ກວາດດອກແຂມ ເພິ່ນເຮັດໄວ້ນີ້ຫຼາຍອັນຢູ່. ອັນນີ້ເປັນດອກແຂມ ດອກແຂມທີ່ກຽມໄວ້ຖັກຟອຍ. ອັນນີ້ກໍເປັນກ້ານເນາະ ເປັນກ້ານ ຫຼືວ່າເປັນດ້າມໄມ້ຟອຍ ໄມ້ກວາດ ທີ່ກຽມໄວ້ ເພິ່ນຈະຫ້ອຍໄວ້ແບບນີ້ຫຼາຍໆເລີຍພີ່ນ້ອງ ໄວ້ແບບນີ້ຫຼາຍໆເລີຍ. ບາດນີ້ມາເບິ່ງວິທີຜ່າເຊືອກນີ້ເນາະ ເຊືອກຖັກໄມ້ຟອຍນະ ເຊືອກຖັກໄມ້ກວາດນີ້ ວິທີຜ່າເພິ່ນຜ່າແບບນີ້ພີ່ນ້ອງ ດຶງໄປຟາກນັ້ນ ແລ້ວດຶງມາຟາກນີ້ ດຶງໄປຟາກນັ້ນຟາກນີ້ ເພື່ອບໍ່ໃຫ້ມັນສ້ຽວເນາະ. ຖ້າເຮົາເອົາມີດສອຍໄປເທື່ອລະໜ້ອຍ ມັນຈະໃຊ້ເວລາດົນ. ເຮັດແບບນີ້ນີ້ໄວກວ່າ ແລ້ວມັນກໍບໍ່ສ້ຽວອີກເນາະ. ຕ້ອງເອົາຕີນໜຶ່ງຢຽບໄວ້ ດຶງໃຫ້ມັນເຄັ່ງ ແລ້ວກໍສອງມືເຮົາສີກລົງມາເນາະ ແລ້ວກໍສີກເຂົ້າສີກອອກ ໝາຍຄວາມວ່າເອົາໄປຄົນລະທາງເນາະ ເອົາມາເຂົ້າຫາຕົວແດ່ ດຶງອອກແດ່. ຖ້າຫາກວ່າເບື້ອງໃດເບື້ອງໜຶ່ງທີ່ວ່າມັນເປັນເສັ້ນນ້ອຍຢູ່ ເຮົາກໍຕ້ອງເອົາແຕ່ເບື້ອງໃຫຍ່ຫັ້ນສີກລົງໄປເນາະ. ອັນນີ້ເຮົາຜ່າສອງແລ້ວ ເຮົາຕ້ອງການຜ່າສີ່ ເຮົາກໍຜ່າອີກບາດໜຶ່ງ ເຮົາກໍຜ່າອີກບາດໜຶ່ງເນາະ ຈີກຄືເກົ່າພີ່ນ້ອງ. ໃສ່ໃຫ້ມັນເຄັ່ງແລ້ວກໍດຶງມາແບບນີ້. ຖ້າວ່າບ່ອນໃດມັນເປັນເສັ້ນນ້ອຍເສັ້ນໃຫຍ່ບໍ່ທໍ່ກັນ ເຮົາຄຶງໂຕເສັ້ນນ້ອຍຫັ້ນໄວ້ ແລ້ວກໍດຶງໂຕເສັ້ນໃຫຍ່ຫັ້ນລົງ ມັນຈະທໍ່ກັນເນາະ. ຖ້າວ່າມັນທໍ່ກັນແລ້ວ ເຮົາຈະເອົາໄປທາງດ້ານນັ້ນດ້ານນີ້ ຈີກໄປສອງຂ້າງເລີຍເນາະ. ເຮັດແບບນີ້ຈະໄດ້ຄວາມລະອຽດເນາະ ມີຄວາມນ້ອຍໃຫຍ່ຫັ້ນສະເໝີກັນແຕ່ລະເສັ້ນຫັ້ນເນາະ. ແລ້ວມັນກໍບໍ່ມັກເປັນຂົນອີກເນາະ ມັນບໍ່ມັກເປັນຂົນ. ນີ້ຈະໄດ້ມາແບບນີ້ພີ່ນ້ອງ ໃສ່ຖັກໄດ້ເລີຍ.